ບາຍດີເດີພີ່ນ້ອງ ອັນນີ້ຕັດຫຍ້າເດີ ສຽງມັນດັງ ຕັດຫຍ້າປີທີແລກອັນນີ້ ເດືອນເອໂປ ຈັກວັນທີເທົ່າໃດ ປີ 2026 ແມ່ນມື້ນີ້ແມ່ນອັນ Tuesday ຕັດຫຍ້າອັນຕົ້ນປີນີ້ເດີ ປີ 2026 ເບິ່ງກັນພີ່ນ້ອງຕັດຫຍ້າເດີ ລົດທັງຂີ້ເຫຍື້ອນັ້ນກໍໄດ້ ນັ້ນກໍລົດແມວແມນ ແລ້ວກໍຊິເກັບຜັກອີກແລ້ວມື້ນີ້ນະ ຊິເກັບຜັກໄປກິນອີກ ນັ້ນກໍລົດແມວແມນ ໂອ້ ໄປແລ້ວແມວແມນ ນີ້ກໍລົດໝູ່ລາວມາຫາ ຕັດຫຍ້າ ນີ້ກໍທາງນີ້ກໍແມ່ນລົດແລ່ນມາຄືເກົ່າແລ້ວພີ່ນ້ອງເອີຍ ກໍທາງຂ້ອຍມັນນັ້ນ ເຮືອນຂ້ອຍມັນຢູ່ໃກ້ທາງ ບໍ່ໄດ້ຜັກກໍຂຶ້ນມາບັກຫຼາຍໆເດີ ນາງກະສີເຮືອນຂ້ອຍ ຜູ້ຜັກຫອມປ້ອມຫອມປ້າມພຸ້ນ ຕໍ່ໄປນີ້ບໍ່ໄດ້ຊື້ຜັກຫອມປ້ອມຫອມປ້າມມາເດີ ມື້ນີ້ຊິລົກຜັກອີ່ຄູ ຊິລົກເອົາຜັກອີ່ຄູນຳ ຊິຂຶ້ນໄປອັນ ເອົາໄວ້ອັນປີ້ງ ແລ້ວຊິແຈ່ວປາແຫ້ງ ປາແຫ້ງຊື້ມາແຕ່ວັດ ປາແຫ້ງອັນແມ່ອີແລ້ງ ນີ້ເດ້ ຜັກບົ່ວຜັກບານນີ້ແປວ່າບໍ່ໄດ້ຊື້ເລີຍເດີ ນາງກະສີຂ້ອຍພຸ້ນ ອັນຜັກສ່ຽນຂ້ອຍກໍນີ້ເດ້ ປະໄວ້ນີ້ມັນຫຼົ່ນລົງນີ້ ສ່ຳຊິຄັ້ນສົ້ມນະ ສາວກະສີ ຂ້ອຍຄັ້ນສົ້ມກໍໄດ້ນີ້ ຜັກຂ້ອຍເຈົ້າເຫັນ ນີ້ຜັກສ່ຽນຂ້ອຍ ຂ້ອຍບໍ່ຄັ້ນມັນ ຂ້ອຍປະໄວ້ນີ້ ໃຫ້ອັນເພິ່ນຫຼົ່ນລົງນີ້ ນີ້ເດ້ ອີດອນລາວມາຕັດຫຍ້າ ລາວກໍບ່ຽງໆໄວ້ລະ ເພາະວ່າຂອງອັນຂ້ອຍມັກເດ້ ນີ້ເດ້ ລາວຫວ່ານໄວ້ ມັນກໍຫຼາຍປີ ມັນຂຶ້ນມາ ສາວກະສີນີ້ເດ້ ສ່ຳວ່າຈະຄັ້ນສົ້ມໃຫ້ລາວບໍ່ຄັ້ນ ນີ້ເຫັນບໍ່ ນີ້ລະຜັກສ່ຽນເຮືອນກູອັນນີ້ ເດ ໂອ້ຍ ຫຼາຍຫູຫຼາຍຕາເລີຍເຮີ້ຍເອີຍ ເຫັນບໍ່ ມັນມີຫຼາຍຢູ່ໄດ໋ຂອງກູນີ້ ພວກກີນອນລາວຫວ່ານໄວ້ ໂອ້ເດ ເຫັນ ກີນອນມາຕັດຫຍ້າ ກູກໍມາຖ່າຍຮູບໃຫ້ເບິ່ງເດ ຂອງກູນີ້ມັນແນວນີ້ ມັນສູງສອກລອກສອກແລກຈັ່ງຊີ້ເດີ ໃນປ່າໃນດົງກໍຄືກັນຫັ້ນເດ ອັນນີ້ມັນກໍເປັນແນວນີ້ອີກກະສີ ໝົດຄູ່ຄົນນະ ບໍ່ວ່າແຕ່ອີກກະສີດອກຫວາ ໝົດຄູ່ຄົນເດ ຜັກຫອມຊອກຫອມເຊີງ ກູກໍເກີດແລ້ວກູຊິເກັບບາດນີ້ເດ ຜັກກິນເຝີກິນຜາ ກູກໍ ມຶງເຫັນ ນີ້ ຊ້ຳຊິກິນເຝີກິນຜາບໍ່ໄດ້ຊື້ເດ ອັນນີ້ຂອງລາວຫວ່ານປີນີ້ ອີກກະສີ ມຶງເບິ່ງນີ້ ຜັກອັນກູຫັ້ນ ດຽວປີນີ້ມັນເປັນໃບຈັ່ງຊີ້ນີ້ ຜັກສ່ຽນກູ ບັດປີໜ້ານີ້ມັນຊິໃຫຍ່ເກີນຍອດ ບັດນີ້ກູເອົາໃນນີ້ກໍໄດ້ ແຕ່ກູເອົາໄວ້ເຮັດແນວນີ້ ກູບໍ່ສົນນຳໃກ້ເຮືອນກູ ອັນນີ້ເດ ເຫັນບໍ່ ລາວຫວ່ານນີ້ ນີ້ດອກໄມ້ກູນີ້ ບັດໄປວັດນີ້ກູກໍບໍ່ໄດ້ຊື້ນີ້ ເອົາມາຈາກແມ່ຕູ້ຍູ້ ບໍ່ໄດ້ຕາຍລະ ແຕ່ລະປີກໍເກີດໄວ້ລະ ຄັນກີນອນມາຕ້ອງຂອງກູ ລົກຂອງກູນີ້ບໍ່ໄດ້ໄດ້ເດີແຖວນີ້ ຢ່າໄປຕ້ອງເດີ ລາວກໍຢ້ານຄືຫຍັງນີ້ ລາວຢ້ານກູຮ້າຍ ບໍ່ຢ້ານກູຕິ ຜູ້ໃນໝາກເບ້ຍໝາກພິກນ້ອຍໆ ກູເອົາມາໃສ່ໄວ້ ມັນເຫັນນະຄູ່ນີ້ ໄປແຈະຢູ່ ພວກກູເອົາຂອງອັດໄວ້ເດ ເຫັນບໍ່ ໄມ້ກູນີ້ ກູຊັກນີ້ ຫາກູເປີດຫັ້ນ ນັ້ນ ດອກໄມ້ ຈັ່ງຊັ້ນລະພີ່ນ້ອງເອີຍ ຊິເບາະເບ້ຍໝາກພິກບາດນີ້ ເບ້ຍໝາກພິກຊິເບາະ ຈັ່ງຊັ້ນລະ ເດ ເບ້ຍຜັກກາດຕົດກາດຕັດກູກໍອອກມາແຫຼະ ນັ້ນເດ ນີ້ກໍຜັກສົ້ມ ນີ້ຈະເອົາສ່ຳໃດ ສ່ຳຊິກິນນະ ແຊບກວ່າຮອດຜັກติ้ວເມືອງລາວ ນີ້ກໍຜັກອັນສະຫຼັດ ກີນອນລາວຫວ່ານໄວ້ພຸ້ນ ຜັກກັນຂາວທອງກູ ກູໃສ່ລາວເຂົ້າມາ ເພາະວ່າກູຕັດ ກູບໍ່ຕັດມັນຊິດຳ ຊິດຳເລັບມືກູ ນີ້ ເຫັນນີ້ກະສີ ກູໃສ່ລາວຕັດໃຫ້ກູ ກູຈະເຂົ້າໄປ ມື້ໜ້າກູມີແຜນການຊິກິນຫຍັງ ລາວເຊົາຕັດຫຍ້າ ກູກໍໃຫ້ລາວມາ ເຂົ້າມາເກັບໃຫ້ກູລະ ກູຊິເກັບຫັ້ນຕິ ບາດນີ້ຊິພັກກ່ອນ ໄປຖ້າກີນອນເຂົ້າມາໃນກ່ອນ ນີ້ໂຈະໄວ້ເທົ່ານີ້ກ່ອນເດີພີ່ນ້ອງ ລາວຕັດແລ້ວ ລາວເຂົ້າມາໃນ ເພາະວ່າຊິມາປະກອບໃສ່ຄົນເບິ່ງ ເພາະວ່າຕັດຫຍ້ານີ້ ຂ້ອຍກໍໃຫ້ເບິ່ງປີລະເທື່ອເດີພີ່ນ້ອງເດີ ຢູ່ໃນປະເທດອາເມລິກາ ເຮົາຕ້ອງໄດ້ຕັດຫຍ້າແນວນີ້ ຖ້າເຮົາບໍ່ຕັດຫຍ້າ ຫຍ້າເຮົາຈະເບິ່ງນີ້ ອັນໃນຄຸ້ມຂ້ອຍເຮືອນໃກ້ກັນນີ້ນະ ອັນເພາະວ່າກີນອນເປັນຜູ້ຕັດທີແລກໃນປີນີ້ ຕອນແລງມາ ຫຼືວ່າມື້ອື່ນນີ້ ເຂົາເຈົ້າຊິຕັດໝົດ ຄົນໃນຄຸ້ມນີ້ນະ ເຂົາຊິຕັດໃຫ້ມັນຄືກັນ ໃຫ້ມັນງາມຄືກັນ ຢູ່ປະເທດອັນນີ້ ຫຍ້າກໍໃຫ້ມັນສ່ວນຕ່ຳລົງຄືກັນ ຄັນບໍ່ມີຜູ້ຕັດນີ້ ຄັນກີນອນບໍ່ຕັດນີ້ ເຂົາກໍຖ້າພຸ້ນແຫຼະ ຖ້າມັນຍາວພຸ້ນແຫຼະ ມັນຕ້ອງເຮັດຄືກັນໄດ໋ພີ່ນ້ອງ ຢູ່ໃນນີ້ ຄັນວ່າເຮົາເປັນເຮືອນເຮົາເອງຫັ້ນນະ. ແຕ່ວ່າ ອ້າວ ໂຈະໄວ້ໂຕນີ້ ຖ້າຂີ້ນອນເຂົາມາຕັດໃນ ຂ້ອຍຊິເບິ່ງ ຂ້ອຍຊິໄປເບາະເບ້ຍໝາກພິກກ່ອນ. ນີ້ພີ່ນ້ອງ ມາຕັດຫຍ້ານີ້ ມາຕັດນີ້ ຍັບໆອອກມາກ່ອນ. ເດ້ ຂີ້ນອນລາວຕັດເດ້ ຕັດມັນກໍຈຳລົງໄປໂລດ ມັນຈຳພໍດີພຽງກັນຫັ້ນແຫຼະ. ຖ້າຕັດນີ້ມັນກໍຈຳລົງໄປ ມັນກໍຈຳງາມ. ອັນໂຕມາຊີນ ໂຕລາວຕັດແຈ້ນໆ ໂຕນ້ອຍໆ ຈຳບໍ່ງາມ. ມັນຊິຄວາຍ ຕັ້ງໄວ້ຈັ່ງຊີ້ ເຫັນບໍ່ ຂີ້ຝຸ່ນຫຍ້າມັນກໍລົງໄປປົກຜັກນ້ອຍ ຜັກຫອມປ້ອມຂຶ້ນມາເກີດໃໝ່ ຜັກກາດສົດຂຶ້ນມາເກີດໃໝ່ ຜູ້ມັນກະເຈືອກລົງໄປລົງອັນສວນຜັກພຸ້ນ ກໍເປັນຝຸ່ນອີກນະພີ່ນ້ອງເອີຍ. ໃນປີ 2026 ນີ້ ໃນເດືອນເອໂປເດີນີ້ ຮ້ອງເປັນລາວເຮົາກໍວ່າເດືອນ 5 ແຕ່ເດືອນລາວເຮົາມັນເປັນເດືອນເມເນາະ. ອັນນີ້ມາເດືອນນີ້ເຮົາວ່າເດືອນເອໂປ ເຮົາກໍຮ້ອງເດືອນ 5 ແລ້ວ ເພາະວ່າເຮັດບຸນນັ້ນສົງການເດແລ້ວລະເດ ຊັ້ນລະ. ຕັດຫຍ້າທີແລກໄດ້ສ່ຽນໃນປີນີ້ ປີ 2026 ແລ້ວນີ້ຊິຕໍ່ໃສ່ປີ 2027 ແລ້ວເນາະພີ່ເນາະ. ຊີວິດຄົນເຮົາກໍເຖົ້າລົງໄປແຕ່ລະມື້ລະ ນີ້ແລ້ວຊີວິດນະ ເພິ່ນຈັ່ງວ່າ ຊີວິດຄົນເຮົານະມືສັ້ນນະວະ ຊີວິດຄົນນະມືສັ້ນ ຄືນວັນນະປືພັນ ພໍ່ແມ່ເອີຍ ມັນບໍ່ເປັນຈັ່ງຊານ ມັນບໍ່ຍືນຍານຮອດລອຍ ບາງຄົນ ບາງຄົນເມືອບໍ່ຮອດບ້ານ ບໍ່ຮອດບ້ານ ຕາຍມ້ອຍຢູ່ເຄິ່ງທາງ ໂອ້ຍ ນ້ອງ. ອັນນີ້ລະພີ່ນ້ອງ ລຳໃຫ້ຟັງ ຊີວິດຄົນມັນສັ້ນ. ນີ້ລະເພິ່ນວ່າຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງນະ ຄືໃນນີ້ແຫຼະ ນີ້ຄືຂີ້ນອນລາວ ລາວຕັດຫຍ້າງອມແງມງອມແງມຢູ່ ນີ້ບໍ່ແມ່ນໄວ້ຂະລຳເດີພີ່ນ້ອງ ເວົ້າຄວາມຈິງ. ຕັດຫຍ້າງອມແງມງອມແງມ ຂຶ້ນໄປລາງເທື່ອເມື່ອຍ ເຂົ້າກໍເຮົາບໍ່ໄດ້ກິນ ໄປມ້ອຍໄປກໍມີ. ເຫັນບໍ່ ຈັ່ງວ່າຊີວິດຄົນນະໃຊ້ໃຫ້ມັນເປັນ ເພິ່ນຈັ່ງວ່າ. ເຫັນບໍ່ ຂ້ອຍບອກຂີ້ນອນກິນເດີ ຍາມເຈົ້າກິນໄດ້ ຂ້ອຍກໍບໍ່ຮູ້ຢູ່ເດ້ ເທື່ອຂ້ອຍຕາຍປາກຂີ້ນອນ. ອ້າວ ບັດນີ້ຕາຍປາກຂີ້ນອນ ກໍຂ້ອຍເປັນຜູ້ເຮັດຂອງຢູ່ຂອງກິນເນາະ ຂີ້ນອນກໍບໍ່ໄດ້ກິນແລ້ວ ຄັນຂ້ອຍຕາຍຫັ້ນນະ. ເຈົ້າກໍເຮັດກິນແພງເຈົ້າແມ່ນບໍ່ເຈົ້າ? ວ່າຈັ່ງບອກວ່າກິນເດີ ຂີ້ນອນເດີ ຍາມຂ້ອຍເຮັດໄດ້ ເຈົ້າຢ່າຖ້າວັນນັ້ນວັນນີ້ ກິນໂລດ ຂ້ອຍວ່າ. ເຫັນບໍ່ ຂ້ອຍນີ້ກິນໂລດເດີ ວັນໃດຂ້ອຍໄປຖ້າເດີ ຂ້ອຍຢາກຂ້ອຍກິນ ຂ້ອຍບໍ່ກິນແຕ່ຂ້ອຍບໍ່ຢາກ ເປັນຫຍັງວະ. ນັ້ນລະພີ່ນ້ອງເອີຍ ຊີວິດຄົນນະ ຊີວິດຄົນເຮົາມັນສັ້ນໆ ຈັ່ງວ່າຄືພໍ່ກັບແມ່ຄືກັນ ມີພຽງກໍຢາກໃຫ້ເພິ່ນກິນໃຫ້ກິນ ຜູ້ເພິ່ນຍັງ. ຂ້ອຍເວົ້າໄປເວົ້າມາກໍຂ້ອຍຄຶດມາເລື່ອງເກົ່າເລື່ອງຫຼັງ ເລື່ອງບ້ານນອກບ້ານນາຂ້ອຍນະ ຂ້ອຍຢາກໄຫ້ເດ້ພີ່ນ້ອງ ຂ້ອຍຄຶດໃສ່ພໍ່ໃສ່ແມ່ຂ້ອຍ. ໂອ້ຍ ສະໄໝຂ້ອຍ ສະໄໝທຸກສະໄໝຍາກເນາະ ຍ່າງໄປບໍ່ ຂ້ອຍລາງເທື່ອ ໂອ້ຍ ຂ້ອຍລຳໂລດນະ ຂ້ອຍຄຶດໄປ ໂອ້ຍ ຂ້ອຍວ່າຊີວິດຄົນເອີຍ ຂ້ອຍຍັງວ່າບຸນເອີຍ ບຸນເຫຼືອລົ້ນ ບຸນເອີຍ ບຸນເຫຼືອລົ້ນ ບຸນຄຸນເອີຍ ບໍ່ມີບ່ອນປຽບ ບຸນຄຸນພໍ່ແມ່ນີ້ ຂ້ອຍລະຢາກເອົາແລ້ວເດ້ຂ້ອຍ. ບຸນຄຸນເອີຍ ບຸນຄຸນລົ້ນ ສອງຄົນພໍ່ກັບແມ່. ຂ້ອຍລຳໃຫ້ຟັງ ບຸນຄຸນພໍ່ແມ່ ຈັ່ງວ່າແມ່ພຽງຂ້ອຍຄຶດໃສ່ພໍ່ແມ່ຂ້ອຍທຸກ ໄປຕີງູຕີງຽວຂ້ອຍກິນ ພີ່ນ້ອງເອີຍ ຂ້ອຍຄຶດໃສ່ຄາວຂ້ອຍຍັງນ້ອຍ ແມ່ຂ້ອຍກໍດຳນາ. ຈັ່ງວ່າຜູ້ໃດກໍຢ່າລືມພໍ່ແມ່ເຮົາ ຍາມເພິ່ນເຮັດໄດ້ ເພິ່ນເຮັດໄຮ່ເຮັດນາ ເພິ່ນກໍມີເຫື່ອມີແຮງ ເພິ່ນກໍເຮັດລ້ຽງເຮົາ. ບັດຍາມເພິ່ນເຖົ້າມາ ຜູ້ເຖົ້າບ້ານນອກບ້ານນາ ຫວັງຢາກວ່າບໍ່ມີເຫື່ອມີແຮງ ຊິໃຫ້ລູກເຮັດນາໃຫ້ກິນ ເພິ່ນບໍ່ໄດ້ຫວັງຢາກໄດ້ເງິນລ້ານເງິນແສນນຳເຮົາ. ຈັ່ງວ່າຜູ້ໃດຢ່າລືມບຸນລືມຄຸນພໍ່ແມ່ເດີ. ຜູ້ໃດອັນຮັກແພງພໍ່ແມ່ນະໄດ້ບຸນ ໄດ້ບຸນຄືເພິ່ນບໍ່ ຍາມເພິ່ນບໍ່ຢູ່ຄືແນວນີ້ແຫຼະ ນີ້ຄືຂ້ອຍລະ ພໍ່ຂ້ອຍກໍບໍ່ຢູ່ ແມ່ຂ້ອຍກໍບໍ່ຢູ່ລະ ຂ້ອຍກໍຄຶດຮອດ ຄຶດຮອດຂ້ອຍກໍລຳເອົາ ລາງເທື່ອກໍກິນນັ້ນກິນນີ້ ຂ້ອຍກໍຄຶດຮອດພໍ່ແມ່ຂ້ອຍ. ຫາກຂ້ອຍຄຶດແນວໃດ ຂ້ອຍຄຶດຮອດ ຂ້ອຍກໍຄຶດວ່າ ຕອນແມ່ກູຍັງ ກູກໍໄຫ້ຢູ່ ກູທຸກກູຍາກ ກູຫັ້ງໄຫ້ແມ່ກູ ກູບໍ່ໄດ້ປະພໍ່ ກູທຸກຍາກ ກໍພໍໄດ້ກິນຫັ້ນນະ. ນ້ອຍໆຂ້ອຍກໍຢອດໃຫ້ໄດ້ ກິນນອນກໍບໍ່ ກິນນອນລາວກໍເຂົ້າໃຈຄືກັນ ບໍ່ແມ່ນຖ້າຮັ່ງແລ້ວ ຈະຂ້ອຍມາຢູ່ເມກາ ຖ້າຂ້ອຍທຸກ ມີເລັກໆນ້ອຍໆກໍ ກິນນອນກໍບອກໃຫ້ລາວໄປຝາກໃຫ້ແມ່ ລາວກໍໄປໂລດ. ບຸຟ້າບຸສະໂນ ຍາມສະໂນຕົກນີ້ລົດໄປກໍບໍ່ໄດ້ ກໍບຸ ລາງເທື່ອໄປບ່ອນນັ້ນເຂົາຫຼາຍຄົນຝາກ ລາວກໍຄືນມາໄປບ່ອນໃໝ່. ແຕ່ວ່າຍາມພໍ່ແມ່ບໍ່ມີແລ້ວກໍຄຶດຮອດ ຄຶດຮອດ ແຕ່ວ່າເຮົາຄຶດວ່າ ເຮົາກໍບໍ່ເຄີຍປະເຄີຍຖິ້ມພໍ່ແມ່ ຈັ່ງຊັ້ນລະພີ່ນ້ອງເອີຍ ມັນມີທາງອອກ ຄັນວ່າເຮົາໄດ້ຊ່ອຍພໍ່ຊ່ອຍແມ່ຫັ້ນນະ. ຄັນເຮົາບໍ່ໄດ້ໃຫ້ພໍ່ແມ່ກິນ ໂອ້ຍ ຄຶດບໍ່ມີທາງອອກເດີພີ່ນ້ອງ ພວກເຈົ້າຊິເປັນບ້າ. ຄິດແລ້ວມັນກໍບໍ່ໄດ້ຄືນມາເດ້ ເພິ່ນຕາຍລະ. ມັນບໍ່ແມ່ນລະຄອນຄືຂ້ອຍເຄີຍເວົ້າຫັ້ນນະ. ເຂົາສະແດງລະຄອນແມ່ນລະ ນາງເອກກໍສະແດງດີ ນາງໂຕໂກງກໍສະແດງດີ ພວກເຂົາຢາກໄດ້ເງິນ ເຂົາຢາກໃຫ້ຄົນເບິ່ງເຂົາ. ວ່າຊີວິດຈິງນີ້ມັນບໍ່ແມ່ນໄດ໋ ບໍ່ໄດ້ຄືນມາເດ້ແມ່ນີ້ ແມ່ຂ້ອຍຍັງບໍ່ໄດ້ຄືນມາ. ເຫັນບໍ່ ຂ້ອຍບອກກີ້ນອນ ຂ້ອຍບອກວ່າແມ່ນຫຍັງກໍຊ່າງ ຂ້ອຍບໍ່ໃຫ້ເຮັດລະຢ່າເຮັດ. ນອກຈາກວ່າພໍ່ກັບແມ່ຂ້ອຍຄືນມານັ້ນ ລະມາບອກຂ້ອຍວ່າພໍ່ຂ້ອຍໃຫ້ເຮັດ ແມ່ຂ້ອຍໃຫ້ລາວເຮັດນັ້ນເຮັດນີ້ໃຫ້ນະ ຂ້ອຍຊິໃຫ້ລາວເຮັດ ຂ້ອຍວ່າ. ແມ່ນພໍ່ແມ່ຂ້ອຍບໍ່ເກີດມາ ຢ່າມາ ອີ່ຫຼີນະ ຂ້ອຍນະ ຂ້ອຍເວົ້າ ຄັນເວົ້າເລື່ອງອັນພໍ່ແມ່ນີ້ ຂ້ອຍນີ້ ໂອ້ຍ ບໍ່ຢາກຫາຮອດໃຈເດີພີ່ນ້ອງ ຂ້ອຍຂຶ້ນ. ຈັກວ່າຜູ້ໃດກໍຊ່າງເດີ ຂ້ອຍຊິໄດ້ຈົບຄລິບເດີ ເພາະມັນຊິຍາວ. ຈັ່ງຊັ້ນລະ ຮັກພໍ່ຮັກແມ່ຜູ້ໃດກໍໄດ້ ລູກຫຼານເອີຍ ມີພຽງກໍແບ່ງໃຫ້ເພິ່ນກິນ. ເຮົາບໍ່ມີຫຼາຍກໍພໍໃຫ້ພໍ່ແມ່ເຮົາໄດ້ຄ້ຽວໝາກຄ້ຽວພູ. ຈັ່ງຊັ້ນລະ ຂ້ອຍຝາກຝັງເທົ່ານີ້. ຂ້ອຍກໍຊິລຳໃຫ້ພວກເຈົ້າຟັງເທົ່ານັ້ນລະ ລຳເທົ່ານັ້ນແຫຼະ. ນັ້ນລະບຸນຄຸນພໍ່ແມ່ນະ ບຸນຄຸນພໍ່ແມ່ມັນເຫຼືອລົ້ນ ບໍ່ມີຫຍັງຊິມາໃຫຍ່ ບໍ່ມີຫຍັງຊິກວ່າ. ພູຜາກໍຍັງບໍ່ທໍ່ບຸນຄຸນພໍ່ແມ່ນັ້ນ ລູກຫຼານເອີຍ. ເອົາເທົ່ານັ້ນລະເດີ ບາຍ ກີ້ນອນມາ ຂ້ອຍຊິບາຍ ຄລິບຂ້ອຍຍາວແລ້ວ. ປີໜ້າໄປທາງນີ້ລະ ກີ້ນອນກໍຫູໜວກແລ້ວໄດ໋ ບໍ່ໄດ້ຍິນ. ອັນນີ້ຄ່ະ ລາວຫູໜວກ ເຫັນບໍ່ຜູ້ເຈົ້າ? ບາຍບາຍເດີ ທາງລົດເດີ ບາຍກໍຍັງບໍ່ໄປທາງລົດນັ້ນ ໄດ້ລົດມາແຕ່ເຊົ້າ. ລົດມາຕັ້ງແຕ່ເຊົ້າ ແລ່ນມານີ້. ທາງນອດນີ້ຄືບໍ່ມີ ເພາະມັນຍັງເຊົ້າຢູ່. ດຽວນີ້ປະມານ 11 ໂມງນີ້ລະ ຂ້ອຍຄິດວ່າ ຂ້ອຍເດົາເອົາ. ລົດບັສກໍຈອດຢູ່ ເຂົາຍັງບໍ່ໄປເອົາຄົນ ລູກຂ້ອຍກໍຍັງຢູ່ໂຮງຮຽນພຸ້ນ. ແລ້ວກໍເລີຍກີ້ນອນລະມາແຕ່ນັ້ນວຽກ ແລ້ວກໍລົງມາຕັດຫຍ້າໃຫ້ມັນແລ້ວພີ່ນ້ອງ. ຈັ່ງຊັ້ນລະ ໃນປີນີ້ ໂອເຄ ບາຍບາຍ.